ກາບທັກທາຍສະບາຍດີພີ່ນ້ອງ ທາງຝັ່ງໄທຝັ່ງລາວເດີ. ຕອນນີ້ຫຼັງຈາກທີ່ວ່າກັບມາຈາກໄທໄດ້ປະມານອາທິດກວ່າໆເນາະທຸກຄົນເນາະ, ຢາກບອກວ່າເຂົ້າຂອງຢູ່ລາວນີ້ຍອມຮັບວ່າຂຶ້ນແບບວ່າແທບທຸກຢ່າງເລີຍ, ເປັນຕົ້ນແບບວ່ານ້ຳມັນເນາະທຸກຄົນເນາະ, ຄ່ອນຂ້າງທີ່ຈະແພງເລີຍ ນ້ຳມັນນີ້. ຈາກເມື່ອກ່ອນລິດປະມານ ແຖວບ້ານບ່າວລາມເດີ ອັນນີ້ບໍ່ໄດ້ເໝົາລວມ, ແຖວບ້ານບ່າວລາມນີ້ລິດປະມານ 30,000 ເນາະ, ແຕ່ວ່າຕອນນີ້ນ້ຳມັນລິດ 50,000 60,000 ເດີທຸກຄົນເດີ. ຢາກບອກວ່າລາຄານ້ຳມັນຂຶ້ນເທົ່າໂຕເລີຍເນາະ. ເຮັດນາປີນີ້ຈັກຊິວ່າຈັ່ງໃດເນາະ, ຊິມີເງິນເຮັດນາຢູ່ບໍ່ພີ່ນ້ອງປີນີ້? ເຂົ້າຂອງມີແຕ່ແພງທຸກຢ່າງເລີຍເນາະ. ປະເທດລາວເຮົານີ້ກະຍອມຮັບວ່າຄ່າຄອງຊີບສູງເນາະດຽວນີ້ເນາະ. ໂອ້ ຢູ່ຍາກເດນີ້ ແຕ່ກໍຕ້ອງຢູ່ໄປເນາະ ເພາະວ່າມັນຈຳເປັນ.